ບໍ່ເຄີຍມີປະສົບການກ່ຽວກັບການອອກແບບເຟີນີເຈີມາກ່ອນ, ສ່ວນຫຼາຍມີແຕ່ປະສົບການການອອກແບບອາຄານ ເພາະວ່າຮຽນກ່ຽວກັບການອອກແບບອາຄານ. ບໍ່ໄດ້ເຮັດວຽກກ່ຽວກັບເຟີນີເຈີເລີຍ, ມີແຕ່ອອກແບບອາຄານ. ເຄີຍເຮັດວຽກກ່ຽວກັບວຽກນີ້ມາກ່ອນ, ແຕ່ວ່າບໍ່ໄດ້ເຮັດກ່ຽວກັບເຄື່ອງຈັກ ຫຼືວ່າໂປຣແກຣມຕັດອີ່ຫຍັງມາກ່ອນ. ກ່ອນມາຮຽນກະເຄີຍມີປະສົບການຢູ່ບໍລິສັດທີ່ເຄີຍຜະລິດກ່ຽວກັບຕູ້ເຟີນີເຈີມາກ່ອນໜ້ອຍໜຶ່ງແລ້ວ. ຂ້າພະເຈົ້າກໍເຄີຍເຮັດມາກ່ອນ, ແຕ່ວ່າສ່ວນຫຼາຍຈະເປັນງານບິວອິນ ທີ່ວ່າໃຫ້ຊ່າງໄປຕິດຕັ້ງກັບທີ່ເນາະ, ແຕ່ວ່າງານເປັນໂມດູລາແບບນີ້ກໍຍັງບໍ່ເຄີຍເຮັດມາກ່ອນ. ບໍ່ມີເລີຍ, ເລີ່ມແຕ່ສູນ. ກ່ອນມາຮຽນຫັ້ນຄິດວ່າຍາກ, ເພາະວ່າດ້ວຍຄວາມທີ່ເຮົາບໍ່ໄດ້ມີຄວາມຮູ້ກ່ຽວກັບເຄື່ອງຈັກເນາະ, ເຮົາກໍບໍ່ໄດ້ເຂົ້າໃຈອີ່ຫຍັງຂະໜາດນັ້ນ, ກໍເລີຍຄິດວ່າໜ້າຈະຍາກ, ຕຽມໃຈມາຫຼາຍເຕີບກ່ອນຊິມາຮຽນ. ຢ້ານຮຽນບໍ່ໄດ້ ບໍ່ຈື່ຫັ້ນນະ, ເພາະວ່າເຮົາບໍ່ເຄີຍເຮັດກ່ຽວກັບພວກນີ້ເນາະ. ພວກແບບໃສ່ພວກແບບໃສ່ບານໃສ່ຫຍັງບໍ່ຖືກ, ແບບຂະໜາດບໍ່ ອີ່ຫຍັງບໍ່. ກໍຄິດວ່າມັນກໍອາດຈະຍາກເນາະ, ແຕ່ວ່າກໍຄິດວ່າເປັນສິ່ງທີ່ວ່າເຮົາຄວນຈະຕ້ອງໄດ້ຮຽນຮູ້, ເພາະວ່າມັນຢູ່ໃນສາຍອາຊີບຂອງເຮົາ. ບໍ່ຍາກ, ສາມາດເຂົ້າໃຈໄດ້ງ່າຍ, ມີແຕ່ຈະເປັນໂຕຟິດຕິງ ຫຼືວ່າອຸປະກອນບາງຢ່າງທີ່ມັນຕ້ອງລົງເລິກ, ຕ້ອງຮຽນຮູ້ອີກ ຈັ່ງຈະເຂົ້າໃຈ. ພໍເລີ່ມຮຽນນະ ເຂົ້າໃຈງ່າຍເລີຍ, ແບບຂຶ້ນໂມເດວ ຂຶ້ນຕູ້ ຫຼືວ່າຊ່າງຕັດອີ່ຫຍັງ ຄືແບບງ່າຍ ງ່າຍເບິດເລີຍ. ຄັນມີພື້ນຖານໂປຣແກຣມແຕ້ມແບບມາກ່ອນ ກໍຖືວ່າບໍ່ໄດ້ຍາກຂະໜາດນັ້ນ. ດີ, ສອນເຂົ້າໃຈງ່າຍ ແລ້ວກະເປັນຄົນໃຈເຢັນນຳ. ອາຈານແນະນຳດີ, ເຂົ້າໃຈໄດ້ດີຂຶ້ນ ເພາະວ່າລາວກໍໃຈເຢັນ. ອາຈານທີ່ວ່າສອນພວກເຮົາໃນຄັ້ງນີ້ກໍຄ່ອນຂ້າງຈະວ່າໂອເຄເລີຍ, ລາວກໍເປັນຄົນທີ່ວ່າມີຄວາມຮູ້ຄວາມເຂົ້າໃຈໃນດ້ານນີ້ສູງ. ຈາກທີ່ເຮົາບໍ່ໄດ້ຮູ້ແບບວ່າຕ້ອງເຮັດຂະໜາດສ່ຳໃດ ຫຼືວ່າເຮັດອີ່ຫຍັງແບບໃດຫັ້ນນະ, ຕອນນີ້ຄືຮູ້ເກືອບວ່າທັງໝົດເລີຍ ຫຼັງຈາກທີ່ຮຽນມາ. ຮູ້ສຶກວ່າມີຄວາມເຂົ້າໃຈໃນການບິວອິນຫຼາຍຂຶ້ນ, ພວກເຟີນີເຈີ, ພວກຕູ້. ເຂົ້າໃຈວ່າມັນບໍ່ໄດ້ແມ່ນແຕ່ການແຕ້ມແບບຊື່ໆ, ແຕ່ມັນເຂົ້າໃຈໃນການໃຊ້ງານຈິງໄດ້ນຳ. ມຸມມອງຄວາມຄິດຂອງເຮົາຄືມັນປ່ຽນໄປ, ມັນງ່າຍ ແລ້ວກະມັນມ່ວນໄດ໋ຮຽນ, ຄືມັນໜ້າສົນໃຈຫຼາຍໆອັນ ຫຼາຍໆແນວ. ປ່ຽນໄປເລີຍ, ຮູ້ສຶກວ່າໂປຣແກຣມນີ້ມັນແບບເຮັດໃຫ້ເຮົາໃຊ້ງານງ່າຍຂຶ້ນ ໃນການຕັດພວກຕູ້ອີ່ຫຍັງຫຼາຍຂຶ້ນ. ຄວາມຈິງຄືສາມາດເລີ່ມໄດ້, ມັນບໍ່ໄດ້ຍາກຄືທີ່ທຸກຄົນຄິດ. ຄືບາງຄົນທີ່ແບບວ່າຍັງບໍ່ໄດ້ເຄີຍເຂົ້າມາເຮັດຈຸດນີ້ນະ, ອາດຈະຄິດວ່າ ເອີຍ ແບບເປັນເຄື່ອງຈັກມັນຍາກຕິເບາະ ຫຼືວ່າອີ່ຫຍັງບໍ່, ທີ່ຈິງບໍ່ຍາກເລີຍ. ແລະພໍໄດ້ມາຮຽນ ມາເຈີອາຈານສອນທີ່ແບບສອນເຮົາເຂົ້າໃຈງ່າຍໆຫັ້ນນະ, ມັນແຮ່ງແບບງ່າຍໄປຕື່ມອີກ. ຢາກບອກຄົນທີ່ຍັງຢ້ານ ຫຼືວ່າຄິດວ່າຕົວເອງຍັງບໍ່ທັນມີປະສົບການ ກໍຢາກໃຫ້ມາລອງເຮັດເບິ່ງ, ມັນກໍມີຄວາມເຂົ້າໃຈ ແລ້ວກໍເຂົ້າໃຈກ່ຽວກັບຕູ້ອີ່ຫຍັງຫຼາຍຂຶ້ນ, ລອງມາເຮັດອີ່ຫຍັງໃໝ່ໆເບິ່ງ. ໂດຍ ມາລອງກ່ອນ, ຕ້ອງມາລອງ, ບໍ່ລອງບໍ່ຮູ້.